ສະບາຍດີເນາະ, ມື້ນີ້ຈະມາເວົ້າກ່ຽວກັບການເທຣດຫຸ້ນ, ເທຣດຄຣິບໂຕ, ເທຣດທອງຄຳ ທີ່ເຫັນເລື່ອນຜ່ານ, ທີ່ໄດ້ເລື່ອນຜ່ານຢູ່ໃນໂລກໂຊຊຽວເນາະ, ເຫັນເຂົາໂຄສະນາວ່າໄດ້ເງິນເທົ່ານັ້ນເທົ່ານີ້ຫັ້ນນະ. ໄດ້ມີການຊັກຊວນເຂົ້າກຸ່ມ, ກົດລິ້ງນັ້ນລິ້ງນີ້, ກົດລະຫັດນັ້ນລະຫັດນີ້, ມີການສອນຟຣີວ່າຊັ້ນ. ມີການໂຄສະນາວ່າໄດ້ເງິນຫຼາຍ, ໄປກິນເຂົ້າໃຊ້ເວລາ 30 ນາທີ ຊົ່ວໂມງໜຶ່ງ ແລ້ວກໍເທຣດໄປນຳ ໄດ້ເງິນເທົ່ານັ້ນເທົ່ານີ້, ໂຄສະນາວ່າຈັ່ງຊັ້ນ. ມື້ນີ້ຈະມາເວົ້າວ່າມັນໄດ້ແທ້ບໍ່ຕາມການໂຄສະນານີ້ເນາະ. ກ່ອນອື່ນເລີຍນີ້ ຂໍອະທິບາຍສັ້ນໆ ແລະ ເຂົ້າໃຈງ່າຍໆວ່າ ການເທຣດນີ້ແມ່ນການຊື້ຂາຍຊັບສິນໃດໜຶ່ງ ເພື່ອຫວັງຜົນກຳໄລເນາະ ຈາກການປ່ຽນແປງຂອງລາຄາຂອງຊັບສິນນັ້ນໆ ໃນໄລຍະສັ້ນໆເນາະ. ໂດຍແມ່ນການຊື້ຂາຍຜ່ານແພລດຟອມ ເຮົາເອີ້ນວ່າໂບຣກເກີເນາະ ຫຼືວ່າເອັກເຊນໃດໜຶ່ງ. ແລະ ຖາມວ່າມັນໄດ້ເງິນແທ້ບໍ່ຕາມການໂຄສະນາ? ຂໍຕອບວ່າແມ່ນໄດ້ເນາະ, ໄດ້, ແຕ່ວ່າຊິໄດ້ຫຼາຍໄດ້ໜ້ອຍ ອີງໃສ່ຄວາມຮູ້, ອີງໃສ່ຄວາມຮູ້ວ່າເຈົ້າສຶກສາໄດ້ຫຼາຍສ່ຳໃດ. ມັນກໍມີຫຼາຍຄົນໄດ້ອີ່ຫຼີເນາະ, ແລ້ວກໍມີຈຳນວນບໍ່ໜ້ອຍທີ່ວ່າຂາດທຶນ. ຕາມສະຖິຕິນີ້ບົ່ງບອກວ່າປະມານ 70 ເຖິງ 90 ເປີເຊັນເນາະ ແມ່ນຂາດທຶນ. ສຳລັບນັກເທຣດ ໂດຍສະເພາະລະແມ່ນພວກມືໃໝ່ ແມ່ນເສຍຫຼາຍ, ເສຍຫຼາຍ. ແລະ ຖາມວ່າການເທຣດນີ້ແມ່ນການພະນັນບໍ່? ການເທຣດນີ້ແມ່ນບໍ່ແມ່ນການພະນັນເນາະ, ເພາະວ່າການເທຣດນີ້ຕ້ອງໄດ້ມີຄວາມຮູ້ ແລ້ວກໍມີການວິເຄາະ ແລ້ວກໍມີວິໄນໃນການເທຣດ. ແຕ່ຖ້າວ່າເທຣດໂດຍບໍ່ມີຄວາມຮູ້ນີ້ ແມ່ນຄືກັນກັບການພະນັນຫັ້ນແຫຼະ, ຄືກັນກັບການຫຼິ້ນກາສິໂນເນາະ. ແລະ ຄວາມສ່ຽງໃນການເທຣດເດ? ຄວາມສ່ຽງໃນການເທຣດນີ້ມີຫຼາຍເນາະ, ມີຫຼາຍ, ມີຄວາມສ່ຽງສູງ. ເຈົ້າອາດຊິເສຍເງິນທັງໝົດກໍໄດ້ເນາະ. ສະນັ້ນແຫຼະ ຄວນສຶກສາຫາຄວາມຮູ້ໃຫ້ດີໆກ່ອນ, ກ່ອນຊິເທຣດເນາະ. ຄວນອ່ານປຶ້ມ, ອ່ານຄອດອອນລາຍ ເຊັ່ນວ່າ Investopedia ຫຼືວ່າ TradingView ເນາະ ຫຼືວ່າໃຊ້ບັນຊີຈຳລອງກ່ອນ, Demo Account ນະ, ທົດລອງເພື່ອໃຫ້ມັນຊ່ຽວຊານ. ແລະ ຄວາມສ່ຽງນີ້, ຄວາມສ່ຽງນີ້ແມ່ນ ໂດຍສະເພາະແມ່ນຄວາມສ່ຽງດ້ານຄວາມຜັນແປຂອງລາຄາເນາະ, ຄວາມຜັນແປຂອງລາຄາ. ເພາະວ່າລາຄາຂອງມັນຈະຂຶ້ນລົງຕະຫຼອດເວລາ, ຂຶ້ນລົງທຸກໆວິນາທີເນາະ, ຕາມການຊື້ເຂົ້າຂາຍອອກຂອງນັກລົງທຶນຫັ້ນແຫຼະ, ມີທັງລາຍເລັກລາຍນ້ອຍ, ລາຍເລັກລາຍໃຫຍ່, ລາຄາມັນກໍຂຶ້ນລົງຕາມນັ້ນ. ສະນັ້ນແຫຼະ ຖ້າເທຣດໂດຍບໍ່ມີຄວາມຮູ້ນີ້ ແມ່ນຂາດທຶນ, ຂາດທຶນອີ່ຫຼີນະ. ແລະ ຄວາມສ່ຽງຕໍ່ມານີ້ແມ່ນ ຕ້ອງບໍລິຫານເວລາໃຫ້ມັນເປັນ. ເຮົາຕ້ອງສຶກສາໃຫ້ມັນດີວ່າເຮົາຊິເຂົ້າເວລາໃດ, ເຮົາຊິຂາຍອອກເວລາໃດເນາະ. ເຮົາຕ້ອງອ່ານກຣາຟ, ອ່ານແທ່ງທຽນໃຫ້ມັນເປັນ. ເນາະ ແລ້ວກໍປັບເວລາໃນການຊື້ໃຫ້ມັນເປັນອີກ, ເພາະວ່າໃນໂບຣກເກີມັນຈະມີປັບເວລາໃຫ້ຊື້ 5 ນາທີ, 5 ວິນາທີ, 10 ວິນາທີ, 15 30 ມັນຈະມີເວລາໃນຫັ້ນ 1 ນາທີ 2 ນາທີ ຈົນຮອດຊົ່ວໂມງພຸ້ນລະ. ຕ້ອງປັບເວລາໃຫ້ມັນເປັນ ອ່ານກຣາຟໃຫ້ມັນເປັນພ້ອມເນາະ. ຖ້າອ່ານບໍ່ເປັນນີ້ ຖ້າວ່າບໍລິຫານເວລາບໍ່ເປັນນີ້ ກໍຂາດທຶນເຊັ່ນກັນເນາະ. ຍົກຕົວຢ່າງວ່າເຮົາຊິຊື້ນີ້ເນາະ ເຮົາກຳນົດເວລາເປັນ 5 ວິນາທີ ຍົກຕົວຢ່າງວ່າ 5 ວິນາທີເນາະ. ຍົກຕົວຢ່າງວ່າ 5 ວິນາທີນີ້ ອ່ານກຣາຟ ອ່ານແທ່ງທຽນຄັກແນ່ແລ້ວວ່າຕໍ່ໄປນີ້ ໂອ້ ຕໍ່ໄປນີ້ມັນອາດຊິຂຶ້ນ ຍົກຕົວຢ່າງວ່າເນາະ ຕາມຄັງຄວາມຮູ້ທີ່ເຮົາສະສົມມາຫັ້ນວ່າ ຕໍ່ໄປມັນອາດຊິຂຶ້ນ ເຮົາກໍປັບເວລາຊື້ເປັນ 5 ວິນາທີ ຍົກຕົວຢ່າງວ່າ ກົດເຂົ້າຊື້ປັບ ວິນາທີທີ 1 ວິນາທີທີ 2 ວິນາທີທີ 3 ມັນຂຶ້ນຕາມການຄາດເດົາຂອງເຮົາຫັ້ນ ແຕ່ມາຮອດວິນາທີທີ 4 ວິນາທີທີ 5 ມັນລົງ ຍົກຕົວຢ່າງວ່າ ລົງກາຍທີ່ເຮົາກົດຊື້ຫັ້ນ ມັນເຮັດໃຫ້ເຮົາຂາດທຶນເນາະ. ມັນຈະເປັນແນວນັ້ນ. ສະນັ້ນແຫຼະ ຕ້ອງບໍລິຫານເວລາໃຫ້ມັນເປັນເນາະ ວ່າເຮົາຊິຕັ້ງເວລາເທົ່າໃດ. ກົດຂາຍກໍເຊັ່ນດຽວກັນເນາະ. ຍົກຕົວຢ່າງວ່າເຮົາອ່ານກຣາຟ ອ່ານແທ່ງທຽນຄັກແນ່ແລ້ວ ວ່າຕໍ່ໄປນີ້ແມ່ນມັນຊິລົງ ຍົກຕົວຢ່າງວ່າ ກົດຂາຍປັບ ກຳນົດເວລາເປັນ 30 ວິ ຍົກຕົວຢ່າງວ່າ ກົດຂາຍປັບ ເຫັນລົງວາບໆໆໆ ຈົນຮອດເຄິ່ງເວລາ ຍົກຕົວຢ່າງວ່າຮອດ 15 ວິ ແຕ່ບັງເອີນມີລາຍໃຫຍ່ຊື້ເຂົ້າມາ ຍົກຕົວຢ່າງວ່າ ແທ່ງທຽນມັນກໍຂຶ້ນວາບບາດດຽວ ຮອດປຸດຈົນ 30 ວິນາທີສຸດທ້າຍ ກາຍທີ່ເຂດທີ່ເຮົາກົດຂາຍຫັ້ນ ເຮົາກໍຂາດທຶນເນາະ. ມັນຈະເປັນແນວນັ້ນ. ສະນັ້ນແຫຼະ ຕ້ອງບໍລິຫານເວລາໃຫ້ມັນເປັນ. ອ່ານກຣາຟ ອ່ານແທ່ງທຽນໃຫ້ມັນເປັນ ສຶກສາໃຫ້ຫຼາຍໆ. ເພາະວ່າລາຄາມັນສະວິງຕະຫຼອດເວລາເດ້. ບາງທີນີ້ເຮົາສຶກສາດີຢູ່ດອກວ່າ ຮູບແບບແນວນີ້ ໃນບົດຮຽນຫັ້ນນະ ຫຼືວ່າໃນອອນລາຍຫຍັງຕ່າງໆຫັ້ນນະ ຮູບແບບຂອງກຣາຟມັນຊິເປັນແນວນີ້ ຕໍ່ໄປມັນຊິຂຶ້ນ ຫຼືມັນຊິລົງ ເຮົາອ່ານເປັນ ຕາມຕົວຈິງຫັ້ນເນາະ ຕາມບົດຮຽນມັນເນາະ. ແຕ່ວ່າເຮົາມາເທຣດຕົວຈິງນີ້ ອາດຊິບໍ່ເປັນໄປຕາມທີ່ເຮົາຄາດການໄວ້ ອາດຊິບໍ່ເປັນໄປຕາມບົດຮຽນທີ່ເຮົາໄດ້ສຶກສາໄວ້ຫັ້ນເນາະ. ສະນັ້ນລະຕ້ອງບໍລິຫານເວລາໃຫ້ມັນດີ ແລ້ວກໍຕໍ່ມາຕ້ອງວ່າບໍລິຫານເງິນໃຫ້ມັນເປັນ ເພື່ອບໍ່ໃຫ້ຂາດທຶນເນາະ. ບໍລິຫານເງິນໃຫ້ມັນເປັນແນວໃດ? ຍົກຕົວຢ່າງວ່າ ຖ້າວ່າເຈົ້າບໍ່ໝັ້ນໃຈນີ້ ເວລາເຈົ້າກົດຊື້ ຫຼືວ່າກົດຂາຍນີ້ ຄັນເວລາທີ່ເຈົ້າໝັ້ນໃຈນີ້ ເຈົ້າຕ້ອງປັບຈຳນວນເງິນໃຫ້ມັນຫຼາຍໆ. ຖ້າວ່າໂຕໃດບໍ່ໝັ້ນໃຈນີ້ ໃຫ້ປັບເປັນຈຳນວນເງິນໜ້ອຍໆ ເພື່ອບໍລິຫານຄວາມສ່ຽງຫັ້ນແຫຼະເນາະ. ຕໍ່ມານີ້ການບໍລິຫານອາລົມເນາະ, ບໍລິຫານອາລົມ. ຖ້າບໍລິຫານອາລົມບໍ່ເປັນນີ້ກໍຂາດທຶນເຊັ່ນກັນເນາະ. ຍົກຕົວຢ່າງງ່າຍໆ ມະນຸດເຮົາກໍມີຄວາມໂລບເນາະ. ຍົກຕົວຢ່າງງ່າຍໆ ອ່ານແທ່ງທຽນກາບວ່າໝັ້ນໃຈຄັກແນ່ແຫຼະ ວ່າມັນຊິຂຶ້ນ, ຍົກຕົວຢ່າງວ່າຊື້ປັບ ແຕ່ບັງເອີນມີລາຍໃຫຍ່ເທຂາຍ, ຍົກຕົວຢ່າງວ່າ ມັນລົງປາບ ຂາດທຶນລຽບຮ້ອຍ. ມັນເຮັດໃຫ້ເກີດຄວາມຫງຸດຫງິດໄດ໋ ບາດນີ້ ເກີດຄວາມຫງຸດຫງິດໃຈຮ້າຍ. ໂອ້ ຢາກແກ້ມືໄດ໋ຈັ່ງຊີ້. ແບບດຽວກັບການພະນັນອື່ນໆຫັ້ນແຫຼະ ມັນລັກສະນະດຽວກັນເນາະ ຢາກແກ້ມື. ມັນເຮັດໃຫ້ແຜນທີ່ເຮົາວາງໄວ້ກ່ຽວກັບການເທຣດນີ້ ມັນລົ້ມເຫຼວຫັ້ນແຫຼະ, ມັນບໍ່ໄປຕາມແຜນ, ມັນບໍ່ໄປຕາມແຜນ, ມີແຕ່ໄປຕາມອາລົມ, ມັນເຮັດໃຫ້ເຮົາຂາດທຶນ. ແລ້ວຄວາມສ່ຽງຕໍ່ມານີ້ແມ່ນ ການເທຣດນີ້ ເພາະວ່າມັນ ມັນເທຣດທາງອອນລາຍເນາະ, ມັນໃຊ້ລະບົບອອນລາຍ, ມັນມີຄວາມສ່ຽງໃນການໂກງອີ່ຫຍັງຕ່າງໆ, ສະແກມອີ່ຫຍັງຕ່າງໆ, ມີການແຮັກເນາະ, ມີຄວາມສ່ຽງຫຼາຍ. ສະຫຼຸບສັ້ນໆເນາະ, ການເທຣດນີ້ແມ່ນມີຄວາມສ່ຽງສູງ, ມີຄວາມສ່ຽງສູງຫຼາຍ, ມີໂອກາດຂາດທຶນຫຼາຍເນາະ. ອີງຕາມສະຖິຕິແມ່ນ 70 ເຖິງ 90% ແມ່ນຂາດທຶນເນາະ. ແລ້ວກໍການເທຣດນີ້ ຖ້າວ່າຫວັງລວຍ ຫວັງລວຍນີ້ແມ່ນບໍ່ແນະນຳໃຫ້ເທຣດເນາະ, ເພາະວ່າມັນຈະມີຄວາມໂລບຫຼາຍ, ມັນຄວບຄຸມອາລົມບໍ່ໄດ້. ຖ້າວ່າເຈົ້າມີເງິນບໍ່ຫຼາຍນີ້ ບໍ່ແນະນຳໃຫ້ເຂົ້າສູ່ວົງການເທຣດເນາະ, ເພາະວ່າມີໂອກາດຂາດທຶນສູງ. ຖ້າວ່າເຈົ້າມີເງິນຫຼາຍ ເຫຼືອເຟືອ ເຫຼືອໃຊ້ເຫຼືອຈ່າຍ ຢາກຫາງານອະດິເລກ ກະລອງເທຣດຫຼິ້ນເບິ່ງກະໄດ້ນະ, ລອງເທຣດເບິ່ງກະໄດ້ເນາະ. ແລະວ່າຖ້າວ່າຢາກເທຣດກໍຕ້ອງຫາໂບຣກເກີທີ່ມີຄວາມເຊື່ອຖືສູງເນາະ, ເພື່ອຫຼີກລ່ຽງການໂກງຕ່າງໆເນາະ. ຂໍແນະນຳສ່ຳນັ້ນເນາະ.